ທ່ານຮູ້ຫຼືຍັງ? ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ແລະ ການຕັດຕໍ່ພາບການເຄື່ອນໄຫວ ມີຄວາມຜິດທາງອາຍາ. ໃນປະມວນກົດໝາຍອາຍາ ມາດຕາ 166 ໄດ້ກຳນົດກ່ຽວກັບການຕັດຕໍ່ເນື້ອໃນ, ຮູບ, ພາບການເຄື່ອນໄຫວ, ສຽງ ແລະ ວິດີໂອ ໂດຍບໍ່ໄດ້ຮັບອະນຸຍາດ ວ່າບຸກຄົນໃດຫາກໄດ້ສ້າງຂຶ້ນໃໝ່, ການເພີ່ມເຕີມ ຫຼື ການດັດແປງຈາກສະບັບຕົ້ນ ດ້ວຍວິທີການທາງເອເລັກໂຕຣນິກ ຫຼື ວິທີການອື່ນ ເພື່ອເຜີຍແຜ່ຜ່ານລະບົບຄອມພິວເຕີ ເຊິ່ງສ້າງຄວາມເສຍຫາຍແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ກ່ຽວຂ້ອງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນ ຫາ 2 ປີ ແລະ ຈະຖືກປັບໃໝ 3 ລ້ານກີບ. ແລະ ໃນມາດຕາ 168 ກໍໄດ້ກຳນົດກ່ຽວກັບການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍວ່າ ບຸກຄົນໃດຫາກໄດ້ສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນ ຫາ 3 ປີ ແລະ ຈະຖືກປັບໃໝແຕ່ 4 ລ້ານກີບ ຫາ 20 ລ້ານກີບ. ຂໍຂອບໃຈສຳລັບການຕິດຕາມຮັບຟັງ.